ສະບາຍດີເນາະທຸກຄົນເນາະ. ມື້ນີ້ພົບກັບ DK ນຳໂນໜຶ່ງເນາະ. ມື້ນີ້ເຮົາຈະມາເທຣດກັນເນາະ. ໃນງົບ 5,000 ຫຼຽນ ເຮົາເອົາກຳໄລປະມານ 10% ນະ. ມື້ນີ້ຫຼຽນທີ່ເຮົາຈະເທຣດຈະແມ່ນ ຊຸຍເນາະ SUI ເນາະທຸກຄົນເນາະ. ມື້ນີ້ນີ້ ອິນດິເຄເຕີທີ່ເຮົາໃຊ້ຈະເປັນວິລຽມເປີເຊັນ R ກັບແນວຮັບແນວຕ້ານເນາະທຸກຄົນເນາະ. ຫຼັກໆເນາະ ການບໍລິຫານທຶນເນາະ ເປັນສິ່ງທີ່ວ່າສຳຄັນຫຼາຍເນາະ. ອັນນີ້ກະນຳກະການເດີນເງິນເນາະ ການເຂົ້າອໍເດີກະຊິຕາມງົບເນາະ. ງົບຫຼາຍກະຈະເຂົ້າອໍເດີໃຫຍ່ແດ່ເນາະ ເພື່ອບໍ່ໃຫ້ ເອີ້ນວ່າ ຢູ່ໃນຕະຫຼາດດົນເກີນໄປນະທຸກຄົນເນາະ. ລອງຊິມອໍເດີກ່ອນເນາະ ລອງຊິມເບິ່ງກ່ອນເນາະ. ກະນັ່ງເບິ່ງດົນເຕີບເນາະ. ມື້ນີ້ການຕະຫຼາດຊ່ວງທີ່ນຳເທຣດນີ້ເນາະ ມື້ນີ້ເປັນມື້ວັນທີເນາະ ມື້ນີ້ກະພໍດີເປັນມື້ວັນທີ 5 ເນາະ. ເຮົາກະຊ່ວງເຊົ້ານີ້ກະຕະຫຼາດກະບໍ່ຄ່ອຍງາມປານໃດເນາະທຸກຄົນເນາະ. ແຕ່ວ່າດຽວນຳຊິເທຣດມື້ນີ້ເນາະ. ດຽວຂໍແຕ້ມເສັ້ນບາດໜຶ່ງເນາະ. ບໍ່ວິນໄປຊ້ຳເນາະ. ດຽວເຮົາພາດ ດຽວເຮົານຳຕ້ານເບິ່ງກ່ອນເນາະວ່າຈຸດຄວນຈະເຂົ້າຈຸດໃດເນາະ. ເອີ້ນວ່າພອດເຮົາກະຍັງຫຼາຍເນາະ ເຮົາຍັງຊິມເຊີບໆຢູ່ເນາະ. ດຽວມາລອງເບິ່ງເນາະທຸກຄົນເນາະ. ກໍໂດຍທົ່ວໄປເນາະ ຖ້າວ່າລົບເນາະ ຖ້າວ່າລົບເກີນ 50% ຂອງພອດເນາະ ນຳກໍຈະຢຸດເນາະທຸກຄົນເນາະ ຫຼືວ່າສັກ 50 ປາຍເປີເຊັນເນາະ. ຂຶ້ນກັບບາງເທື່ອເນາະ ຖ້າເຮົາວິເຄາະຕະຫຼາດຄິດວ່າເຂົ້າໄດ້ ເຮົາກໍຈະອາດຈະຮອດ 50% ເນາະ. ຖ້າວິເຄາະເຂົ້າບໍ່ໄດ້ກໍອາດຈະຢຸດເນາະທຸກຄົນເນາະ. ດຽວເຮົາເບິ່ງຄ່າວໆເນາະ ເບິ່ງພາບກວ້າງໆບາດໜຶ່ງເນາະທຸກຄົນເນາະ. ໂອ້ ສະແດງວ່າເຮົາລອສໄປສອງອໍເດີເນາະ ກໍຄື 400 ຫຼຽນແລ້ວເນາະທຸກຄົນເນາະ. ຕອນນີ້ ຮອບນີ້ເນາະ ການເລເວີເຣຈເງິນແບບນີ້ເນາະ ຕ້ອງອາໄສປະສົບການ ຫຼືວ່າໃນແນວໂນ້ມທີ່ວ່າໃນຊ່ວງທີ່ຈະເຂົ້າ ຕ້ອງໃຫ້ມັນໝັ້ນໃຈແທ້ໆເນາະທຸກຄົນເນາະ. ຖືວ່າເຂົ້າຍາກເຕີບເນາະທຸກຄົນເນາະ. ເສຍໄປລະສາມອໍເດີທຸກຄົນເນາະ. ຄິດວ່າມັນໜ້າຈະມາຢູ່ໂຊນນີ້ແຫຼະເນາະ ເອີ້ນວ່າໄຊເວນ້ອຍໆນີ້ແຫຼະເນາະ ຕາມທີ່ລອງເບິ່ງເນາະ. ດຽວຮອບນີ້ເນາະ ຖ້າບໍ່ວິນອໍເດີນີ້ກະຊິຢຸດເນາະທຸກຄົນເນາະ ກະຊິຢຸດທັນທີເນາະ. ຄິດວ່າຕຳເສັ້ນຕົວນີ້ ແລ້ວກະບວກກັບອິນດິເຄເຕີ ກະເບິ່ງຊົງຄືຊິລົງເປັນໄປໄດ້ຍາກແລ້ວແຫຼະເນາະທຸກຄົນເນາະ. ຮອບນີ້ເຂົ້າ 1,400 ເນາະທຸກຄົນເນາະ. ກະຖ້າເສຍໄມ້ອັນນີ້ ອໍເດີນີ້ກໍຈະຢຸດເນາະ ກໍຄືຈະຕິດລົບຢູ່ປະມານ 50% ຂອງພອດເນາະ ກໍຈະຢຸດເນາະ. ແຕ່ຖ້າໄດ້ອໍເດີນີ້ເຮົາກໍຊິໄປຕໍ່ເນາະ. ດຽວເຮົາມາເບິ່ງນຳກັນເນາະ. ກະຕື່ນເຕັ້ນຢູ່ເນາະ ດົນເຕີບເນາະ ແຕ່ວ່າມື້ນີ້ນຳເທຣດໄດ້ກໍໄດ້ 10% ນຳກໍຈະຖອນເນາະ ນຳກໍຈະຖອນເນາະ ມື້ນີ້ເນາະ. ຖ້າບໍ່ໄດ້ຮອດ 10% ກໍກຳໄລເທົ່າໃດກໍຊິຖອນເນາະ ແຕ່ກໍຊິລອງເຂົ້າໄປເບິ່ງ ຄິດວ່າຕາມທີ່ລໍມາກໍໜ້າຈະນັ້ນແລ້ວແຫຼະເນາະທຸກຄົນເນາະ. ເພາະວ່ານຳ ຄືນຳຈະຖອນຕະຫຼອດເນາະ ຖ້າເທຣດມີກຳໄລແລ້ວຈະຖອນເນາະ ບາງເທື່ອໄດ້ຫຼາຍກໍຖອນກັບມືເນາະ ບາງເທື່ອໄດ້ໜ້ອຍກໍຈະຖອນເນາະ. ພະຍາຍາມເນາະ ເຮົາພະຍາຍາມຮັກສາວິໄນຂອງເຮົາເນາະທຸກຄົນເນາະ. ໃນເມື່ອມີກຳໄລແລ້ວກໍກັບມາຕັ້ງຕົ້ນການເຂົ້າອໍເດີເນາະ 100 ຫຼຽນເນາະທຸກຄົນເນາະ. ຄິດວ່າມັນອາດຈະມາຢູ່ໄຊເວນ້ອຍໆນີ້ແຫຼະ ຕາມເສັ້ນເນາະ ລາຄາ 20239 ນີ້ແຫຼະ ສັງເກດເນາະ. ສະແດງວ່າອໍເດີນີ້ກິນງາມເລີຍເນາະ ເພາະວ່າມັນລົງໄປຕ່ຳປຸບ ນຳເຂົ້າອໍເດີ ເປີດອໍເດີບາຍທັນທີເນາະທຸກຄົນເນາະ. ກະກ້ອງເວົ້າກັນວ່າເນາະ ຄລິບກະເປັນແນວທາງທີ່ວ່າ FC ຂໍກັນເຂົ້າມາເນາະ ຢາກຮຽນຮູ້ການເຂົ້າອໍເດີຈາກແນວຮັບເນາະ ການເບິ່ງອິນດິເຄເຕີອີ່ຫຍັງຕ່າງໆເນາະ ກະເປັນຄລິບທີ່ວ່າແນວທາງການສຶກສາເນາະທຸກຄົນເນາະ ບໍ່ແນະນຳ ຫຼືວ່າຊັກຊວນໃຫ້ໃຜມາລົງທຶນແຕ່ຢ່າງໃດເນາະ. ເພາະວ່າການເດີນເງິນມັນຂຶ້ນກັບພອດຂອງແຕ່ລະຄົນເນາະ ພອດຂອງແຕ່ລະຄົນບໍ່ຄືກັນເນາະທຸກຄົນເນາະ. ເນາະ ຄືສຳລັບນຳເນາະ ນຳກໍຈະເອົາກຳໄລປະມານ 10% ເນາະ ຫຼືວ່າຕ່ຳກວ່ານັ້ນແຮງເປັນການດີເນາະ ເພາະວ່າຍິ່ງເອົາກຳໄລຫຼາຍກໍຄວາມສ່ຽງກໍສູງເນາະທຸກຄົນເນາະ. ລອງເບິ່ງເນາະ ເນາະ ກະບໍ່ມີຫຍັງໝັ້ນໃຈ 100% ເນາະ ນຳເທຣດກະມີໄດ້ມີເສຍເນາະ ແຕ່ຢູ່ທີ່ວ່າໄດ້ແລ້ວຈະຢຸດໄດ້ບໍ່ ເສຍແລ້ວຈະຢຸດໄດ້ບໍ່ ເທົ່ານັ້ນເນາະ ຫຼັກການການເທຣດເນາະ. ທີ່ເຫຼືອກໍຕ້ອງຝຶກຝົນເນາະ ບັນຊີທົດລອງເນາະ ບັນຊີເດໂມເນາະ ທີ່ວ່າທາງລະບົບມີໃຫ້ເນາະ. ມັນຈະມີສະຫຼັບບັນຊີຈິງກັບເດໂມເນາະ ກະເອົາໄປຝຶກເນາະ. ທຸກໆກະດານເທຣດມັນຄ່ອນຂ້າງວ່າມີໃຫ້ເບິດແຫຼະເນາະ ໃຫ້ເຮົາໄປຝຶກຝົນເນາະ ເນາະ ໃຫ້ໄປຝຶກຝົນ ຫວານຈຽບເນາະ. ສັງເກດເຫັນບໍ່ເນາະ ຊ່ວງມັນເຂົ້າໄດ້ ເຮົາກໍຈະເຂົ້າໄດ້ແບບກຳໄລງາມໆເລີຍເນາະ. ຖືວ່າເຮົາວິນສາມອໍເດີຕິດເນາະ ເສຍສາມ ວິນສາມຊະ. ຕອນນີ້ກຳໄລມາ 420 ກໍຢູ່ປະມານບໍ່ຮອດ 10% ເນາະ. ກະຄິດວ່າອີກອໍເດີໜຶ່ງເນາະ ເບິ່ງເນາະ ຖ້າວິນອີກອໍເດີໜຶ່ງກໍຊິຢຸດເນາະ. ຖ້າບໍ່ວິນກໍຊິໄປຕໍ່ອີກຈັກໄມ້ໜຶ່ງເນາະ ໄດ້ແລ້ວກໍຈະຢຸດທັນທີເນາະ ແລ້ວກໍເຮົາຈະທຳການຖອນ ແລ້ວກໍໄປຂາຍຫຼຽນໃນ Binance ກັນເນາະທຸກຄົນເນາະ. ເພາະວ່າແນ່ນອນເນາະທຸກຄົນເນາະ ເຮົາເທຣດເພື່ອໃຊ້ຊີວິດເນາະທຸກຄົນເນາະ. ເຮົາຈະບໍ່ໂລບກັບມັນຊະເນາະ. ເຮົາໄດ້ກຳໄລແລ້ວກໍຈະຖອນ ໄດ້ກຳໄລແລ້ວກໍຈະຖອນເນາະ. ໃນເມື່ອເຮົາຖອນຈົນຄົບຕົ້ນທຶນຂອງເຮົາແລ້ວ ເຮົາກໍຊິສະບາຍໃຈໄປເນາະ. ຖືວ່າພອດທີ່ເຮົາມາໃຊ້ຫາເງິນ ກະຍັງໄງ ກະເອີ້ນວ່າມັນກໍເປັນກຳໄລຂອງເຮົາລະເນາະ. ຖ້າທີ່ນຳຖອນກໍພະຍາຍາມຖອນເອົາຕົ້ນທຶນເນາະ ນຳກໍຈະຖອນ ຖອນ ຖອນ ຖອນອອກ. ແຕ່ວ່າປັດຈຸບັນນີ້ພອດທີ່ນຳເຕີມໄປນະ ກະເອີ້ນວ່ານຳກະມີກຳໄລແລ້ວແຫຼະເນາະ ກະມີກຳໄລເນາະ. ປັດຈຸບັນນີ້ກະເທຣດກຳໄລຕໍ່ກຳໄລເນາະທຸກຄົນເນາະ. ກະຄ່ອຍໆບໍລິຫານໄປເນາະ. ແລກໆເຮົາກໍຈະເລີ່ມຈາກພອດນ້ອຍໆເນາະ. ສົມມຸດງົບ 10 ຫຼຽນກໍເທຣດເອົາເທື່ອລະຫຼຽນ ເທື່ອລະຫຼຽນຖອນເນາະ. ຄົບ 10 ຫຼຽນກໍເທຣດອີກເນາະ ໄດ້ອີກ 10 ຫຼຽນກໍຄືກຳໄລເນາະ. ທີ່ເຫຼືອກໍຄ່ອຍໆ ຫຼັງຈາກນັ້ນກໍປັບພອດໃຫ້ມັນຂຶ້ນ 20 ຫຼຽນກ່ອນເນາະ ເພີ່ມພອດເທຣດໃຫ້ມັນກຳໄລ 20 ຫຼຽນ ແລ້ວກໍຄ່ອຍໆຖອນອອກທີລະ 2 ຫຼຽນ 2 ຫຼຽນແບບນີ້ເນາະ. ກໍຄ່ອຍໆທັງປັ້ນພອດຂຶ້ນເນາະ ທັງຮັກສາພອດເນາະ ທັງຖອນກຳໄລອອກໃນແຕ່ລະວັນພ້ອມເນາະທຸກຄົນເນາະ. ອໍເດີນີ້ກະຄ່ອນຂ້າງວ່າໝັ້ນໃຈເນາະ ເພາະວ່າມັນໄປຕຳແນວຕ້ານເນາະ ເປັນພຽກນ້ອຍໆຫັ້ນເນາະ. ຄືທຸກຊ່ວງຕະຫຼາດເນາະ ການລໍເຂົ້າຈັງຫວະນີ້ເປັນສິ່ງທີ່ສຳຄັນເນາະ. ແລກໆນຳຄິດວ່າຈະໄດ້ເຂົ້າໂຊນ 20345 ມາຫາ 20302 ເນາະ. ແຕ່ວ່າເອົາໄປເອົາມາມັນຫຼຸດລົງມາເນາະ. ເນາະ ກະຖືວ່າສຳເລັດເປົ້າໝາຍເນາະ 605 ຫຼຽນ ແລ້ວກໍເກີນ 10% ນັ້ນເອງເນາະ. ກະການເທຣດກະມີໄດ້ມີເສຍເນາະທຸກຄົນເນາະ. ໃຜທີ່ວ່າຊິເຂົ້າອໍເດີສູງປານນີ້ກໍຕ້ອງຍອມຮັບຄວາມສ່ຽງໃຫ້ມັນໄດ້ເນາະທຸກຄົນເນາະ. ນຳກະຊິຖອນເງິນອອກເນາະ ເພາະວ່າກຳໄລກະຍັງເນາະ. ນຳຊິຖອນອອກເນາະ 605 ຫຼຽນ ກໍຊິຖອນອອກ 600 ຫຼຽນເນາະ. ອັນນີ້ກະ ເຮົາກໍ ໂຕທີ່ຢູ່ນີ້ກະທຸກຄົນກໍເອົາເລກທີ່ກະເປົາເນາະ ໃນເຄືອຂ່າຍ BSC ຫຼື BEP20 ເນາະ ໄປໂອນໄປໃສກໍໄດ້ເນາະ Fast Wallet MetaMask Bitkub Bitkick ເນາະ OKX ເນາະ ທາງໃດກໍໄດ້ເນາະ. ແລ້ວກໍປ້ອນຈຳນວນເງິນໃສ່ເນາະ. ຕົວນີ້ເປັນພັນພາສເວີດຫົກຫຼັກເນາະ ຂອງເຮົາເນາະທຸກຄົນເນາະ. ແລ້ວກະຄ່າທຳນຽມໃນການໂອນອອກໄປນອກກະ 1 ຫຼຽນເນາະ. ຕົວນີ້ກະ 2FA ເນາະ ລະຫັດຄວາມປອດໄພສອງຊັ້ນເນາະ. ຖ້າບໍ່ມີຕົວນີ້ກະຖອນອອກບໍ່ໄດ້ເນາະ ຖ້າລືມພັນພາສເວີດຫົກຫຼັກກະຖອນອອກບໍ່ໄດ້ເນາະທຸກຄົນເນາະ. ກະປ້ອນໃສ່ເນາະ. ໂອເຄ ຢືນຢັນ ປ້ອນຈົບເນາະ. ໂອເຄ ນະ ສຳເລັດເນາະ ແປັບດຽວເນາະ. ຖ້າຊ່ວງ AdSense ບໍ່ແອອັດກະບໍ່ຮອດ 30 ວິ 40 ວິເນາະ. ຖ້າຊ່ວງແອອັດກະຊ້າສຸດກະບໍ່ເກີນ 1 2 3 ນາທີນີ້ແຫຼະເນາະ. 600 ຫຼຽນເນາະ ຫວານຈຽບເນາະ. ອັນນີ້ເນາະ ສະນັ້ນເຮົາໄດ້ກຳໄລແລ້ວຖອນເນາະ. ທຸກໆການລົງທຶນມີຄວາມສ່ຽງເນາະ. ໃຜຢາກຈະສຶກສາແມ່ນສຶກສາໃຫ້ດີກ່ອນການລົງທຶນ ບໍ່ແນະນຳ ຫຼືວ່າຊັກຊວນໃຜເດີເນາະ. ຄລິບນີ້ ບາຍບາຍ.